ຂໍນ້ອມໄຫວ້ຕໍ່ຄຸນພະລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ. ຂໍນ້ອມນະມັດສະການພະເຖລານຸເຖລະ ຄູບາອາຈານໝົດທຸກອາດທຸກອົງ. ກໍຂໍຈະເລີນພອນມາຍັງອຸບາສົກ ອຸບາສິກາ ຜູ້ໃຝ່ສິນໃຝ່ທຳທັງຫຼາຍ ໝົດທຸກຜູ້ທຸກຄົນ. ເອົາ ໂອກາດຕໍ່ໄປ ກໍຈະໄດ້ນຳທຳມະຄຳສອນຂອງພະພຸດທະເຈົ້າ ມາເວົ້າມາກ່າວສູ່ກັນຟັງ ໃນຊ່ວງເຊົ້າໆ ກັບບັນຍາກາດທີ່ເຍືອກເຢັນ ເພື່ອໃຫ້ເຂົ້າກັບສະພາບຄວາມເປັນຈິງ ຄວາມເປັນຢູ່ ທີ່ອຸບາສົກ ອຸບາສິກາ ເປັນຜູ້ຄອງເຮືອນ ເປັນຄາລະວາດຍາດໂຍມ ເຮົາຄວນຊິທຳໜ້າທີ່ແນວໃດຂອງຕົນເອງ ໃນຄວາມເປັນຢູ່ໃນສັງຄົມ. ອັນນີ້ຈະໄດ້ນຳເອົາເລື່ອງສິງຄາລະກະສູດ ມາເວົ້າມາສະແດງແກ່ພວກເຮົາທັງຫຼາຍ ແລະ ເລື່ອງນີ້ຄວາມເປັນໄປແນວໃດ ກໍຂໍໃຫ້ພວກເຮົາທັງຫຼາຍໄດ້ຕັ້ງໃຈຮັບຟັງຄຳສອນຂອງພະພຸດທະເຈົ້າ ເພື່ອຈະໄດ້ນຳເອົາໄປປະພຶດປະຕິບັດໃນບ້ານໃນເຮືອນຂອງພວກເຮົາເອງ. ເລື່ອງມີຢູ່ວ່າ ສະໄໝໜຶ່ງ ພະຜູ້ມີພະພາກເຈົ້າປະທັບຢູ່ທີ່ວັດເວລຸວັນ ສະຖານທີ່ໃຫ້ເຫຍື່ອກະແຕ ເຂດເມືອງລາຊະຄຶ. ສະໄໝນັ້ນ ສິງຄາລະກະຄະຫະບໍດີບຸດ ລຸກຂຶ້ນແຕ່ເຊົ້າ ອອກຈາກເມືອງລາຊະຄຶ ມີຜ້າປຽກ ມີຜົມປຽກ ປະຄອງອັນສະລີໄຫວ້ທິດທັງຫຼາຍ ຄືທິດເບື້ອງໜ້າ ທິດຕາເວັນອອກ, ທິດເບື້ອງຂວາ ຄືທິດໃຕ້, ທິດເບື້ອງຫຼັງ ຄືທິດຕາເວັນຕົກ, ທິດເບື້ອງຊ້າຍ ຄືທິດເໜືອ, ທິດເບື້ອງລ່າງ, ທິດເບື້ອງບົນ. ອັນນີ້ຄືສິງຄາລະກະ ເປັນລູກຂອງຄະຫະບໍດີ. ລາວຕື່ນແຕ່ເຊົ້າ ທີ່ມີຜ້າປຽກ ຜົມປຽກ ໄປໄຫວ້ທິດແນວນີ້ນະ ທິດທັງຫົກ ທິດເບື້ອງໜ້າ ທິດເບື້ອງຂວາ ເບື້ອງຫຼັງ ເບື້ອງຊ້າຍ ເບື້ອງລຸ່ມ ເບື້ອງເທິງ. ເມື່ອໃນເວລາເຊົ້າ ພະຜູ້ມີພະພາກໄດ້ຄອງອັນຕະລາວາສົກ ກໍຄືຜ້າສະບົງ ຖືບາດ ຖືຜ້າຄຸມ ຜ້າຈີວອນ ສະເດັດເຂົ້າໄປເມືອງລາຊະຄຶເພື່ອບິນທະບາດ. ໄດ້ທອດພະເນດ ຫຼືວ່າຫຼຽວເຫັນສິງຄາລະກະຄະຫະບໍດີບຸດ ຜູ້ລຸກຂຶ້ນແຕ່ເຊົ້າ ອອກຈາກເມືອງລາຊະຄຶ ມີຜ້າປຽກ ມີຜົມປຽກ ປະຄອງອັນສະລີໄຫວ້ທິດທັງຫຼາຍ ຄືທິດເບື້ອງໜ້າ, ທິດເບື້ອງຂວາ, ທິດເບື້ອງຫຼັງ, ທິດເບື້ອງຊ້າຍ, ທິດເບື້ອງລ່າງ, ທິດເບື້ອງບົນແລ້ວ ໄດ້ຕລັດຖາມສິງຄາລະກະຄະຫະບໍດີບຸດດັ່ງນີ້ວ່າ: ຄະຫະບໍດີບຸດ, ທ່ານລຸກຂຶ້ນແຕ່ເຊົ້າ ອອກຈາກເມືອງລາຊະຄຶ ມີຜ້າປຽກ ມີຜົມປຽກ ປະຄອງອັນສະລີໄຫວ້ທິດທັງຫຼາຍ ກໍຄືນົບມືຫັ້ນແຫຼະ ປະນົມມືໄຫວ້ທິດທັງຫຼາຍ ໄຫວ້ທິດເບື້ອງໜ້າ ທິດເບື້ອງຂວາ ທິດເບື້ອງຫຼັງ ທິດເບື້ອງຊ້າຍ ທິດເບື້ອງລ່າງ ທິດເບື້ອງບົນຢູ່ ເພ ພາະເຫດໃດ ເປັນອີ່ຫຍັງຈັ່ງໄຫວ້ ໄຫວ້ທິດແນວນັ້ນ? ພະພຸດທະເຈົ້າຖາມ. ສິງຄາລະກະຄະຫະບໍດີບຸດຂາບທູນວ່າ ຂ້າແຕ່ພະອົງຜູ້ຈະເລີນ, ບິດາຂອງຂ້ານ້ອຍກ່ອນຈະຕາຍ ໄດ້ກ່າວໄວ້ຢ່າງນີ້ວ່າ ລູກເອີຍ, ເຈົ້າຄວນໄຫວ້ທິດທັງຫຼາຍ. ຂ້ານ້ອຍສັກກາລະ ເຄົາລົບ ນັບຖື ບູຊາຄຳຂອງບິດາ. ຂ້ານ້ອຍຈຶ່ງລຸກຂຶ້ນແຕ່ເຊົ້າ ອອກຈາກເມືອງລາຊະຄຶ, ມີຜ້າປຽກ, ມີຜົມປຽກ, ປະນົມມືໄຫວ້ທິດທັງຫຼາຍ ຄືທິດເບື້ອງໜ້າ, ທິດເບື້ອງຂວາ, ທິດເບື້ອງຫຼັງ, ທິດເບື້ອງຊ້າຍ, ທິດເບື້ອງລ່າງ, ທິດເບື້ອງບົນຢູ່. ພະພຸດທະເຈົ້າກໍເລີຍຕັດວ່າ ຄະຫະບໍດີບຸດ, ໃນອະລິຍະວິໄນ ຫຼືວ່າແບບທຳນຽມແບບແຜນຂອງພະອະລິຍະເຈົ້າ, ເຂົາບໍ່ໄດ້ໄຫວ້ທິດທັງຫົກກັນແນວນີ້. ສິງຄາລະກະຄະຫະບໍດີບຸດກໍທູນຖາມວ່າ ຂ້າແຕ່ພະອົງຜູ້ຈະເລີນ, ໃນອະລິຍະວິໄນ ເຂົາໄຫວ້ທິດທັງຫົກກັນແນວໃດ? ຂໍປະທານວະໂລກາດ, ຂໍພະຜູ້ມີພະພາກ ຈົ່ງຊົງສະແດງທຳມະແກ່ຂ້ານ້ອຍ ຕາມວິທີການໄຫວ້ທິດທັງຫົກ ໃນອະລິຍະວິໄນເຖີດ. ພະຜູ້ມີພະພາກຕັດວ່າ ຄະຫະບໍດີບຸດ, ຖ້າຢ່າງນັ້ນ ທ່ານຈົ່ງຟັງ, ຈົ່ງໃສ່ໃຈໃຫ້ດີ. ເຮົາຈະກ່າວ. ອັນນີ້ຄືຄຳຂອງພະພຸດທະເຈົ້າ. ກ່ອນຊິສະແດງທຳມະ ເພິ່ນຕ້ອງໃຊ້ຄຳນີ້ ເພື່ອໃຫ້ຕັ້ງໃຈຟັງຄຳສອນຂອງພະອົງ. ສິງຄາລະກະຄະຫະບໍດີບຸດທູນຮັບສະໜອງພະດຳລັດແລ້ວ, ພະຜູ້ມີພະພາກຕັດວ່າ ຄະຫະບໍດີບຸດ, ອະລິຍະສາວົກລະກຳມະກິເລດ. ກຳມະກິເລດໝາຍເຖິງກຳເຄື່ອງເສົ້າໝອງສີ່ປະການໄດ້ແລ້ວ, ບໍ່ທຳບາບກຳໂດຍເຫດສີ່ປະການ ແລະ ບໍ່ຂ້ອງແວະອະບາຍະມຸກ ຄືທາງເສື່ອມຫົກປະການ ແຫ່ງໂພຄະຊັບທັງຫຼາຍ. ອະລິຍະສາວົກນັ້ນເປັນຜູ້ປາສະຈາກບາບກຳ 14 ປະການນີ້ແລ້ວ, ຊື່ວ່າເປັນຜູ້ປິດປ້ອງທິດທັງຫົກ, ປະຕິບັດເພື່ອຄອງໂລກທັງສອງ, ທຳໃຫ້ເກີດຄວາມຍິນດີທັງໂລກນີ້ ແລະ ໂລກໜ້າ. ຫຼັງຈາກຕາຍແລ້ວ ຍ່ອມໄປເກີດໃນສຸຄະຕິໂລກສະຫວັນ. ກຳມະກິເລດສີ່ປະການ ທີ່ອະລິຍະສາວົກລະໄດ້ແລ້ວແນວໃດແດ່? ຄື ໜຶ່ງ ກຳມະກິເລດ ຄືປານາຕິບາດ. ກຳມະກິເລດກໍໝາຍເຖິງວ່າການກະທຳທີ່ເສົ້າໝອງຫັ້ນແຫຼະ. ຂໍ້ທີໜຶ່ງຄືປານາຕິບາດ, ການຂ້າສັດ ເປັນກຳມະກິເລດ. ສອງ ກຳມະກິເລດ ຄືອະທິນນາທານ, ການລັກຊັບ ນີ້ກໍເປັນເຄື່ອງເສົ້າໝອງ, ເປັນການກະທຳທີ່ເສົ້າໝອງ. ສາມ ກຳມະກິເລດ ຄືກາເມສຸມິດສາຈານ, ເຄື່ອງເສົ້າໝອງຄືການປະພຶດຜິດໃນກາມ, ກໍເປັນການກະທຳທີ່ເສົ້າໝອງ. ສີ່ ກຳມະກິເລດ ຄືມຸສາວາດ, ການເວົ້າຕົວະ ນີ້ກໍເປັນການກະທຳທີ່ເສົ້າໝອງ. ກຳມະກິເລດສີ່ປະການນີ້ ທີ່ອະລິຍະສາວົກນັ້ນລະໄດ້ແລ້ວ. ອະລິຍະສາວົກເພິ່ນລະໄດ້ ການກະທຳທີ່ເສົ້າໝອງທັງສີ່ປະການນີ້ ຄືການຂ້າສັດ, ການລັກຊັບ, ການປະພຶດຜິດໃນກາມ ແລະ ການເວົ້າຕົວະ. ພະຜູ້ມີພະພາກ ຜູ້ສຸຄົດສາດສະດາ ຄັນຕັດໄວຍາກອນພາສິດນີ້ແລ້ວ ຈຶ່ງໄດ້ຕັດຄາຖາປະພັນຕໍ່ໄປອີກວ່າ ການຂ້າສັດ, ການລັກຊັບ, ການລ່ວງລະເມີດພັນລະຍາຜູ້ອື່ນ ແລະ ການເວົ້າຕົວະ ເອີ້ນວ່າເປັນກຳມະກິເລດ. ບັນດິດທັງຫຼາຍບໍ່ສັນລະເສີນ. ບັນດິດຄືທ່ານຜູ້ຮູ້ທັງຫຼາຍ ເພິ່ນຊິບໍ່ສັນລະເສີນການກະທຳທີ່ເສົ້າໝອງທັງສີ່ປະການນີ້. ອະລິຍະສາວົກບໍ່ທຳບາບກຳໂດຍເຫດສີ່ປະການ ມີອັນໃດແດ່? ຄືປຸຖຸຊົນ. ຂໍ້ໜຶ່ງ ປຸຖຸຊົນນີ້ຍ່ອມເຖິງສັນທາຄະຕິ ຄືລຳອຽງເພາະຮັກ ແລະ ກະທຳບາບກຳ. ຄົນທີ່ຍັງໜາດ້ວຍກິເລດນີ້ຍັງມີຄວາມລຳອຽງ, ລຳອຽງເພາະຮັກ ຄືສັນທາຄະຕິ. ສອງ ຍ່ອມເຖິງໂທສາຄະຕິ ຄືລຳອຽງເພາະຊັງ ແລະ ກະທຳບາບກຳ. ສາມ ຍ່ອມເຖິງໂມຫາຄະຕິ ລຳອຽງເພາະຫຼົງ ທຳບາບກຳ. ສີ່ ຍ່ອມເຖິງພະຍາຄະຕິ ລຳອຽງເພາະຢ້ານ ທຳບາບກຳ. ອັນນີ້ປຸຖຸຊົນທັງຫຼາຍ ບຸກຄົນທີ່ຍັງໜາດ້ວຍກິເລດ ກະຍ່ອມທຳບາບກຳ ເພາະລຳອຽງເພາະຮັກ, ລຳອຽງເພາະຊັງ, ລຳອຽງເພາະຫຼົງ, ລຳອຽງເພາະຢ້ານ. ຊິໄດ້ຕົກຢູ່ໃນແນວນີ້ນະ. ແຕ່ວ່າອະລິຍະສາວົກບາດນີ້ ສ່ວນອະລິຍະສາວົກ ໜຶ່ງ ບໍ່ເຖິງສັນທາຄະຕິ ຄືເພິ່ນບໍ່ລຳອຽງ, ບໍ່ລຳອຽງເພາະຮັກ ອະລິຍະສາວົກ. ສອງ ບໍ່ເຖິງໂທສາຄະຕິ ບໍ່ລຳອຽງເພາະຊັງ ຫຼືວ່າເພາະໂກດ. ສາມ ບໍ່ເຖິງໂມຫາຄະຕິ ຄືບໍ່ລຳອຽງເພາະຫຼົງ. ສີ່ ບໍ່ເຖິງພະຍາຄະຕິ ຄືບໍ່ລຳອຽງເພາະຢ້ານ. ອະລິຍະສາວົກຍ່ອມບໍ່ທຳບາບກຳໂດຍເຫດສີ່ປະການນີ້. ອັນນີ້ຄືສາວົກຜູ້ຟັງຄຳສອນຂອງພະພຸດທະເຈົ້າ ເປັນອະລິຍະ ຄືຜູ້ປະເສີດແລ້ວຫັ້ນນະ. ເພິ່ນຊິບໍ່ມີຄວາມລຳອຽງເພາະຮັກ, ບໍ່ລຳອຽງເພາະຊັງ, ບໍ່ລຳອຽງເພາະຫຼົງ, ບໍ່ລຳອຽງເພາະຢ້ານ. ພະຜູ້ມີພະພາກຜູ້ສຸຄົດສາດສະດາ ຄັນຕັດໄວຍາກອນພາສິດນີ້ແລ້ວ ຈຶ່ງໄດ້ຕັດຄາຖາປະພັນຕໍ່ໄປອີກວ່າ ບຸກຄົນໃດລະເມີດຄວາມຊອບທຳ ເພາະລຳອຽງເພາະຮັກ, ລຳອຽງເພາະຊັງ, ລຳອຽງເພາະຫຼົງ, ລຳອຽງເພາະຢ້ານ, ຍົດຂອງບຸກຄົນນັ້ນຍ່ອມເສື່ອມ ເໝືອນດວງຈັນຄ້າງແຮມສະນັ້ນ. ອັນນີ້ເຮັດໃຫ້ຍົດເສື່ອມ ຖ້າຫາກວ່າລ່ວງລະເມີດຄວາມຊອບທຳ. ຄືມີອະຄະຕິທັງສີ່ນີ້ ກໍຖືວ່າເຮັດໃຫ້ເສື່ອມ, ເສື່ອມຈາກຍົດ ເໝືອນກັບດວງຈັນຄ້າງແຮມ. ດວງຈັນຄ້າງແຮມມັນເປັນແນວໃດ? ເຮົາກໍສັງເກດເຫັນໄດ້, ມັນຊິເສື່ອມຈາກສີ, ຈາກລັດສະໝີ, ຈາກມົນທົນ, ຈາກດ້ານກວ້າງດ້ານຍາວ, ມັນເສື່ອມລົງໄປເລື້ອຍ. ອັນນີ້ກໍຄືກັນ ຖ້າມີອະຄະຕິທັງສີ່ ກໍເຮັດໃຫ້ຍົດເສື່ອມ. ບຸກຄົນໃດບໍ່ລະເມີດຄວາມຊອບທຳ ເພາະລຳອຽງເພາະຮັກ, ລຳອຽງເພາະຊັງ, ລຳອຽງເພາະຫຼົງ, ລຳອຽງເພາະຢ້ານ, ຍົດຂອງບຸກຄົນນັ້ນຍ່ອມຈະເລີນ ເໝືອນດວງຈັນຂ້າງຂຶ້ນສະນັ້ນ. ອັນນີ້ຖ້າຫາກວ່າບໍ່ລະເມີດຄວາມຊອບທຳ ເພາະຄວາມລຳອຽງທັງສີ່ນີ້, ຍົດຂອງບຸກຄົນນັ້ນກໍຊິຈະເລີນຂຶ້ນ, ປຽບໃສ່ກັນກັບດວງຈັນຂ້າງຂຶ້ນ. ຂ້າງຂຶ້ນກໍຊິຈະເລີນຂຶ້ນ ດ້ວຍສີ, ດ້ວຍລັດສະໝີ, ດ້ວຍມົນທົນ, ຂ້າງຍາວຂ້າງກວ້າງ ກໍຊິຮຸ່ງເຮືອງຂຶ້ນ. ບາດນີ້ ອະບາຍຍະມຸກຫົກປະການ. ອະລິຍະສາວົກບໍ່ຂ້ອງແວະອະບາຍະມຸກ ຄືທາງເສື່ອມຫົກປະການ ແຫ່ງໂພຄະທັງຫຼາຍ ແນວໃດແດ່? ຄືຂໍ້ທີໜຶ່ງ ການຕາມປະກອບເລື້ອຍໆ ໃນການດື່ມຂອງມຶນເມົາ ຄືສຸລາ ແລະ ເມໄລ ອັນເປັນເຫດແຫ່ງຄວາມປະໝາດ, ເປັນທາງເສື່ອມແຫ່ງໂພຄະທັງຫຼາຍ. ສອງ ການຕາມປະກອບເລື້ອຍໆ ໃນການທ່ຽວໄປຕາມທາງນ້ອຍທາງແຄບ ໃນເວລາກາງຄືນ ເປັນທາງເສື່ອມແຫ່ງໂພຄະທັງຫຼາຍ. ສາມ ການທ່ຽວເບິ່ງມະຫໍລະສົບຄົບງັນ ເປັນທາງເສື່ອມແຫ່ງໂພຄະທັງຫຼາຍ. ສີ່ ການຕາມປະກອບເລື້ອຍໆ ໃນການຫຼິ້ນການພະນັນ ອັນເປັນເຫດແຫ່ງຄວາມປະໝາດ ເປັນທາງເສື່ອມແຫ່ງໂພຄະທັງຫຼາຍ. ຫ້າ ການຕາມປະກອບເລື້ອຍໆ ໃນການຄົບຄົນຊົ່ວເປັນມິດ ເປັນທາງເສື່ອມແຫ່ງໂພຄະທັງຫຼາຍ. ຫົກ ການຕາມປະກອບເລື້ອຍໆ ໃນຄວາມກຽດຄ້ານ ເປັນທາງເສື່ອມແຫ່ງໂພຄະທັງຫຼາຍ. ອັນນີ້ຄືອະບາຍະມຸກຫົກປະການ ຄືເປັນທາງແຫ່ງຄວາມເສື່ອມ. ຄືຂໍ້ທີໜຶ່ງ ກໍດື່ມຂອງມຶນເມົາທັງຫຼາຍ ອັນເປັນເຫດແຫ່ງຄວາມປະໝາດ ກໍເຮັດໃຫ້ເສື່ອມໂພຄະ. ອັນທີສອງ ກໍຄືການທ່ຽວ ການຫຼິ້ນໄປຕາມທາງນ້ອຍທາງແຄບ ໃນເວລາກາງຄືນ. ຂໍ້ທີສາມ ກໍທ່ຽວເບິ່ງມະຫໍລະສົບຄົບງັນມ່ວນຊື່ນຕ່າງໆ. ຂໍ້ທີສີ່ ກໍເລື່ອງການພະນັນ ເປັນເຫດແຫ່ງຄວາມປະໝາດ ເປັນເຫດແຫ່ງຄວາມປະໝາດ ເພິ່ນໃຊ້ຄຳນີ້ ການພະນັນເຮັດໃຫ້ປະໝາດ. ຂໍ້ທີຫ້າ ຄືຄົບມິດຊົ່ວ ຄົນຊົ່ວນະ. ຂໍ້ທີຫົກ ກໍຄວາມກຽດຄ້ານ ຄວາມຂີ້ຄ້ານນີ້ກໍເປັນທາງເສື່ອມຄືກັນ. ຂໍ້ຕໍ່ມາບາດນີ້ ເພິ່ນລົງລາຍລະອຽດອີກ ໂທດແຕ່ລະຢ່າງ. ຄະຫະບໍດີບຸດ ການຕາມປະກອບເລື້ອຍໆ ໃນການດື່ມຂອງມຶນເມົາ ຄືສຸລາ ແລະ ເມໄລ ອັນເປັນເຫດແຫ່ງຄວາມປະໝາດ ມີໂທດຫົກປະການນີ້ ຄື ໜຶ່ງ ເສຍຊັບເຫັນທັນທີ. ອັນນີ້ເຫັນທັນທີເສຍຊັບ ເພາະກ່ອນຊິໄດ້ຂອງມຶນເມົາມາກໍຕ້ອງຊື້ ໄດ້ຊື້ນະ ກໍເສຍຊັບເຫັນທັນທີ. ສອງ ກໍ່ການວິວາດຜິດຖຽງກັນ ອັນນີ້ກໍເຮັດໃຫ້ເຫັນ. ສາມ ເປັນບໍ່ເກີດແຫ່ງໂລກ ເປັນໂລກໄພໄຂ້ເຈັບ ອັນນີ້ກໍມີຄືກັນ. ສີ່ ເປັນເຫດໃຫ້ເສຍຊື່ສຽງ ເຮັດບໍ່ດີກໍຊື່ສຽງ ບໍ່ດີ. ຫ້າ ເປັນເຫດໃຫ້ບໍ່ຮູ້ຈັກອາຍ ຊິບໍ່ມີຄວາມອາຍຍາມເມົາ. ຫົກ ເປັນເຫດທຳໃຫ້ກຳລັງປັນຍາຫຼຸດລົງ. ອັນນີ້ຄົນທີ່ມີປັນຍາ ຖ້າຫາກເກີດຄວາມມຶນເມົາ ກໍຊິຫຼຸດລົງ. ຄະຫະບໍດີບຸດ ການຕາມປະກອບເລື້ອຍໆ ໃນການດື່ມຂອງມຶນເມົາ ຄືສຸລາ ແລະ ເມໄລ ອັນເປັນເຫດແຫ່ງຄວາມປະໝາດ ມີໂທດຫົກປະການນີ້ແລ. ອັນນີ້ກໍຖືວ່າໂທດຫຼາຍສົມຄວນ ຄວນເຮົາຊິໄປຄິດພິຈາລະນາໂທດຂອງມັນ ເພື່ອເຮົາຊິໄດ້ຫຼຸດລະ ຫຼືວ່າເລີກຢາໃນຂອງມຶນເມົາ. ບາດນີ້ໂທດໃນການທ່ຽວກາງຄືນຫົກປະການ. ຄະຫະບໍດີບຸດ ການຕາມປະກອບເລື້ອຍໆ ໃນການທ່ຽວໄປຕາມທາງນ້ອຍທາງແຄບ ໃນເວລາກາງຄືນ ມີໂທດຫົກປະການນີ້ ຄື ໜຶ່ງ ຊື່ວ່າບໍ່ຄຸ້ມຄອງ ບໍ່ຮັກສາຕົນ. ສອງ ຊື່ວ່າບໍ່ຄຸ້ມຄອງ ບໍ່ຮັກສາບຸດພັນລະຍາ ບໍ່ຮັກສາລູກ ບໍ່ຮັກສາເມຍ. ສາມ ຊື່ວ່າບໍ່ຄຸ້ມຄອງ ບໍ່ຮັກສາຊັບສົມບັດ. ສີ່ ເປັນທີ່ສົງໄສຂອງຄົນອື່ນດ້ວຍເຫດຕ່າງໆ. ຫ້າ ມັກຖືກໃສ່ຮ້າຍດ້ວຍເລື່ອງບໍ່ເປັນຈິງ. ຫົກ ທຳໃຫ້ເກີດຄວາມລຳບາກມາກຫຼາຍຢ່າງ. ຄະຫະບໍດີບຸດ ການຕາມປະກອບເລື້ອຍໆ ໃນການທ່ຽວໄປຕາມທາງນ້ອຍທາງແຄບ ໃນເວລາກາງຄືນ ມີໂທດຫົກປະການນີ້ແລ. ທ່ຽວກາງຄືນນີ້ກໍມີໂທດຫຼາຍຄືກັນ ທັງຫົກຢ່າງ. ໂທດແຫ່ງການທ່ຽວເບິ່ງມະຫໍລະສົບຄົບງັນຫົກປະການ. ຄະຫະບໍດີບຸດ ການທ່ຽວເບິ່ງມະຫໍລະສົບຄົບງັນມີໂທດຫົກປະການນີ້ ຄື ເບິ່ງຄວາມມ່ວນຄວາມຊື່ນນີ້ກໍມີໂທດ. ຂໍ້ທີໜຶ່ງ ມີການລຳບ່ອນໃດ ໄປບ່ອນນັ້ນ. ສອງ ມີການຂັບຮ້ອງບ່ອນໃດ ໄປບ່ອນນັ້ນ. ສາມ ມີການປະໂຄມບ່ອນໃດ ໄປບ່ອນນັ້ນ. ສີ່ ມີເສພາບ່ອນໃດ ໄປບ່ອນນັ້ນ. ຫ້າ ມີການບັນເລງບ່ອນໃດ ໄປບ່ອນນັ້ນ. ຫົກ ມີເທີດເທິງບ່ອນໃດ ໄປບ່ອນນັ້ນ. ຄະຫະບໍດີບຸດ ການທ່ຽວເບິ່ງມະຫໍລະສົບຄົບງັນ ມີໂທດຫົກປະການນີ້ແລ. ອັນນີ້ຄືສະຖານທີ່ມ່ວນຊື່ນຕ່າງໆເນາະ. ສະໄໝນັ້ນເພິ່ນກ່າວໄວ້ມີຢູ່ຫົກຢ່າງແນວນີ້. ບາດນີ້ໂທດແຫ່ງການຫຼິ້ນການພະນັນ ອັນເປັນເຫດແຫ່ງຄວາມປະໝາດຫົກປະການ. ຄະຫະບໍດີບຸດ ການຕາມປະກອບເລື້ອຍໆ ໃນການຫຼິ້ນການພະນັນ ອັນເປັນເຫດແຫ່ງຄວາມປະໝາດ ມີໂທດຫົກປະການນີ້ ຄື ໜຶ່ງ ຜູ້ຊະນະຍ່ອມກໍ່ເວນ. ສອງ ຜູ້ບໍ່ຊະນະຍ່ອມເສຍດາຍຊັບທີ່ເສຍໄປ. ສາມ ເສຍຊັບເຫັນທັນທີ. ສີ່ ຖ້ອຍຄຳທີ່ເປັນພະຍານໃນສານກໍເຊື່ອຖືບໍ່ໄດ້. ຫ້າ ຖືກມິດອາມາດດູໝິ່ນ. ຫົກ ບໍ່ມີໃຜປະສົງຈະແຕ່ງງານດ້ວຍ ເພາະເຫັນວ່າຊາຍຜູ້ນີ້ເປັນນັກເລງການພະນັນ ບໍ່ສາມາດຈະລ້ຽງດູພັນລະຍາໄດ້. ຄະຫະບໍດີບຸດ ການຕາມປະກອບເລື້ອຍໆ ໃນການຫຼິ້ນການພະນັນ ອັນເປັນເຫດແຫ່ງຄວາມປະໝາດ ມີໂທດຫົກປະການນີ້ແລ. ບາດນີ້ໂທດແຫ່ງການຄົບຄົນຊົ່ວເປັນມິດຫົກປະການ. ຄະຫະບໍດີບຸດ ການຕາມປະກອບເລື້ອຍໆ ໃນການຄົບຄົນຊົ່ວເປັນມິດ ມີໂທດຫົກປະການນີ້ ຄື ໜຶ່ງ ເຂົາມີນັກເລງການພະນັນເປັນມິດສະຫາຍ. ສອງ ເຂົາມີນັກເລງເຈົ້າຊູ້ເປັນມິດສະຫາຍ. ສາມ ເຂົາມີນັກເລງເຫຼົ້າເປັນມິດສະຫາຍ. ສີ່ ເຂົາມີຄົນຫຼອກລວງເປັນມິດສະຫາຍ. ຫ້າ ເຂົາມີຄົນໂກງເປັນມິດສະຫາຍ. ຫົກ ເຂົາມີໂຈນເປັນມິດສະຫາຍ. ຄະຫະບໍດີບຸດ ການຕາມປະກອບເລື້ອຍໆ ໃນການຄົບຄົນຊົ່ວເປັນມິດ ມີໂທດຫົກປະການນີ້ແລ. ຂໍ້ຕໍ່ມາອີກ ໂທດແຫ່ງຄວາມກຽດຄ້ານຫົກປະການ. ຄະຫະບໍດີບຸດ ການຕາມປະກອບເລື້ອຍໆ ໃນຄວາມກຽດຄ້ານ ມີໂທດຫົກປະການນີ້ ຄື: ໜຶ່ງ ມັກອ້າງວ່າໜາວເກີນໄປ ແລ້ວບໍ່ທຳການງານ. ສອງ ມັກອ້າງວ່າຮ້ອນເກີນໄປ ແລ້ວບໍ່ທຳການງານ. ສາມ ມັກອ້າງວ່າເວລາເຢັນເກີນໄປ ແລ້ວບໍ່ທຳການງານ, ເວລາແລ້ງເກີນໄປ ແລ້ວບໍ່ທຳການງານ. ສີ່ ມັກອ້າງວ່າເວລາຍັງເຊົ້າເກີນໄປ ແລ້ວບໍ່ທຳການງານ. ຫ້າ ມັກອ້າງວ່າຫິວເກີນໄປ ແລ້ວບໍ່ທຳການງານ. ຫົກ ມັກອ້າງວ່າກະຫາຍເກີນໄປ ແລ້ວບໍ່ທຳການງານ. ກະຫາຍໝາຍເຖິງວ່າຫິວນ້ຳ ຂາດນ້ຳແຫຼະ. ອັນນີ້ຄືຄວາມກຽດຄ້ານ ກໍຍ່ອມມີແນວອ້າງແນວນີ້ ຫົກຢ່າງນີ້. ເມື່ອເຂົາມາກໄປດ້ວຍຄວາມອ້າງເລດ ຜັດພ້ຽນການງານຢູ່ຢ່າງນີ້ ໂພຄະທີ່ຍັງບໍ່ເກີດກໍບໍ່ເກີດຂຶ້ນ, ທີ່ເກີດຂຶ້ນແລ້ວກໍເຖິງຄວາມເສື່ອມສິ້ນໄປ. ຄະຫະບໍດີບຸດ ການຕາມປະກອບເລື້ອຍໆ ໃນຄວາມກຽດຄ້ານ ມີໂທດຫົກປະການນີ້ແລ. ພະຜູ້ມີພະພາກຜູ້ສຸຄົດສາດສະດາ ຄັນຕັດໄວຍາກອນພາສິດນີ້ແລ້ວ ຈຶ່ງໄດ້ຕັດຄາຖາປະພັນຕໍ່ໄປອີກວ່າ: ເພື່ອນໃນໂຮງສຸລາກໍມີ, ເພື່ອນດີແຕ່ເວົ້າກໍມີ. ເມື່ອມີເລື່ອງເກີດຂຶ້ນ, ຜູ້ໃດເປັນເພື່ອນໄດ້, ຜູ້ນັ້ນຈັດວ່າເປັນເພື່ອນແທ້. ເຫດຫົກປະການນີ້ຄື: ໜຶ່ງ ການນອນຕື່ນສວຍ, ສອງ ການເປັນຊູ້ກັບພັນລະຍາຜູ້ອື່ນ, ສາມ ການຜູກເວນ, ສີ່ ຄວາມເປັນຜູ້ກໍ່ແຕ່ເລື່ອງເສຍຫາຍ, ຫ້າ ການມີມິດຊົ່ວ, ຫົກ ຄວາມຂີ້ຖີ່ເກີນໄປ ຍ່ອມທຳລາຍບຸລຸດໃຫ້ພິນາດ. ຄົນມີມິດຊົ່ວ, ມີເພື່ອນຊົ່ວ, ມີມາລະຍາດ ແລະ ຄວາມປະພຶດຊົ່ວ ຍ່ອມເສື່ອມຈາກໂລກທັງສອງ ຄື ຈາກໂລກນີ້ ແລະ ໂລກໜ້າ. ເຫດຫົກປະການນີ້ຄື ໜຶ່ງ ນັກເລງການພະນັນ ແລະ ນັກເລງເຈົ້າຊູ້, ສອງ ນັກເລງສຸລາ, ສາມ ຟ້ອນລຳຂັບຮ້ອງ, ສີ່ ນອນຫຼັບໃນກາງເວັນ ທ່ຽວກາງຄືນ, ຫ້າ ການມີມິດຊົ່ວ, ຫົກ ຄວາມຂີ້ຖີ່ເກີນໄປ ຍ່ອມທຳລາຍບຸລຸດໃຫ້ພິນາດ. ຜູ້ໃດຫຼິ້ນການພະນັນ, ດື່ມສຸລາ, ລ່ວງລະເມີດຍິງຜູ້ເປັນທີ່ຮັກ ສະເໝີດ້ວຍຊີວິດຂອງຜູ້ອື່ນ, ຄົບແຕ່ຄົນຕ່ຳຊ້າ ແລະ ບໍ່ຄົບຫາຄົນທີ່ມີຄວາມຈະເລີນ, ຜູ້ນັ້ນຍ່ອມເສື່ອມ ເໝືອນດວງຈັນຂ້າງແຮມສະນັ້ນ. ຜູ້ໃດດື່ມສຸລາ, ບໍ່ມີຊັບ, ບໍ່ທຳງານລ້ຽງຊີວິດ, ເປັນຄົນຂີ້ເມົາຫົວຖິ້ມບໍ່, ຜູ້ນັ້ນຈັກຈົມລົງສູ່ໜີ້ ເໝືອນກ້ອນຫີນຈົມນ້ຳ, ຈັກທຳຄວາມມົວໝອງໃຫ້ແກ່ຕົນທັນທີ. ຄົນມັກມີການນອນຫຼັບໃນກາງເວັນ, ບໍ່ລຸກຂຶ້ນໃນກາງຄືນ, ເປັນນັກເລງຂີ້ເມົາປະຈຳ, ບໍ່ສາມາດຄອງເຮືອນໃຫ້ດີໄດ້, ປະໂຫຍດທັງຫຼາຍຍ່ອມລ່ວງເລີຍ, ໜຸ່ມສາວທີ່ລະຖິ້ມການງານ, ໂດຍອ້າງວ່າ ເວລານີ້ໜາວເກີນໄປ, ເວລານີ້ຮ້ອນເກີນໄປ, ເວລານີ້ແລ້ງເກີນໄປ ເປັນຕົ້ນ. ສ່ວນຜູ້ໃດທຳໜ້າທີ່ຂອງບຸລຸດ, ບໍ່ສຳຄັນຄວາມໜາວ, ຄວາມຮ້ອນ ຍິ່ງໄປກວ່າຫຍ້າ, ຜູ້ນັ້ນຍ່ອມບໍ່ເສື່ອມຈາກຄວາມສຸກ. ຂໍ້ຕໍ່ມາອີກວ່າດ້ວຍມິດທຽມ ຫຼືວ່າຄົນທຽມມິດ. ຄະຫະບໍດີບຸດ, ຄົນສີ່ຈຳພວກນີ້ ທ່ານຄວນຮູ້ວ່າບໍ່ແມ່ນມິດແທ້, ເປັນມິດທຽມ. ຄື ໜຶ່ງ ຄົນທີ່ຖືເອົາແຕ່ປະໂຫຍດຈາກຜູ້ອື່ນຝ່າຍດຽວ ຫຼືວ່າຄົນປອກລອກ, ຄວນຮູ້ວ່າບໍ່ແມ່ນມິດແທ້, ເປັນມິດທຽມ. ສອງ ຄົນດີແຕ່ເວົ້າ, ຄວນຮູ້ວ່າບໍ່ແມ່ນມິດແທ້, ເປັນມິດທຽມ. ສາມ ຄົນເວົ້າປະຈົບ, ຄວນຮູ້ວ່າບໍ່ແມ່ນມິດແທ້, ເປັນມິດທຽມ. ສີ່ ຄົນທີ່ຊັກນຳໃນທາງເສື່ອມ, ທາງຈິບຫາຍ, ຄວນຮູ້ວ່າບໍ່ແມ່ນມິດແທ້, ເປັນມິດທຽມ. ຄະຫະບໍດີບຸດ, ຄົນທີ່ຖືເອົາປະໂຫຍດຈາກຜູ້ອື່ນຝ່າຍດຽວ, ຄືຄົນປອກລອກ, ທ່ານຄວນຮູ້ວ່າບໍ່ແມ່ນມິດແທ້, ເປັນມິດທຽມ ໂດຍເຫດສີ່ປະການ ຄື ໜຶ່ງ ເປັນຜູ້ຖືເອົາແຕ່ປະໂຫຍດຈາກຜູ້ອື່ນຝ່າຍດຽວ. ສອງ ເສຍໜ້ອຍ ປາດຖະໜາຈະໄດ້ຫຼາຍ. ສາມ ເມື່ອໂຕເອງມີໄພ ຈຶ່ງທຳກິດຂອງເພື່ອນ, ບໍ່ຮັບທຳກິດຂອງເພື່ອນໃນຄາວມີໄພ. ສີ່ ຄົບເພື່ອນເພາະເຫັນແກ່ປະໂຫຍດຂອງຕົວ. ຄະຫະບໍດີບຸດ, ຄົນທີ່ຖືເອົາແຕ່ປະໂຫຍດຈາກຜູ້ອື່ນຝ່າຍດຽວ, ຄືຄົນປອກລອກ, ທ່ານຄວນຮູ້ວ່າບໍ່ແມ່ນມິດແທ້, ເປັນມິດທຽມ ໂດຍເຫດສີ່ປະການນີ້ແລ. ຄະຫະບໍດີບຸດ, ຄົນດີແຕ່ເວົ້າ, ທ່ານຄວນຮູ້ວ່າບໍ່ແມ່ນມິດແທ້, ເປັນມິດທຽມ ໂດຍເຫດສີ່ປະການ ຄື ຄົນດີແຕ່ເວົ້າມີເຫດຢູ່ສີ່ປະການ ຄື ໜຶ່ງ ກ່າວຕ້ອນຮັບດ້ວຍເລື່ອງທີ່ເປັນອະດີດໄປແລ້ວ. ສອງ ກ່າວຕ້ອນຮັບດ້ວຍເລື່ອງທີ່ຍັງບໍ່ມາເຖິງ. ສາມ ສົງເຄາະດ້ວຍສິ່ງທີ່ຫາປະໂຫຍດບໍ່ໄດ້. ສີ່ ເມື່ອມີກິດເກີດຂຶ້ນສະເພາະໜ້າ ກໍສະແດງຄວາມຂັດຂ້ອງ ຄືອອກປາກເພິ່ງບໍ່ໄດ້. ຄະຫະບໍດີບຸດ, ຄົນດີແຕ່ເວົ້າ, ທ່ານຄວນຮູ້ວ່າບໍ່ແມ່ນມິດແທ້, ເປັນມິດທຽມ ໂດຍເຫດສີ່ປະການນີ້ແລ. ຄະຫະບໍດີບຸດ, ຄົນເວົ້າປະຈົບ, ທ່ານຄວນຮູ້ວ່າບໍ່ແມ່ນມິດແທ້, ເປັນມິດທຽມ ໂດຍເຫດສີ່ປະການ ຄື ໜຶ່ງ ເພື່ອນທຳຊົ່ວກໍຄ້ອຍຕາມ. ສອງ ເພື່ອນທຳດີກໍຄ້ອຍຕາມ. ສາມ ສັນລະເສີນຕໍ່ໜ້າ. ສີ່ ນິນທາລັບຫຼັງ. ຄະຫະບໍດີບຸດ, ຄົນເວົ້າປະຈົບ, ທ່ານຄວນຮູ້ວ່າບໍ່ແມ່ນມິດແທ້, ເປັນມິດທຽມ ໂດຍເຫດສີ່ປະການນີ້ແລ. ຄະຫະບໍດີບຸດ, ຄົນທີ່ຊັກນຳໃນທາງເສື່ອມ ຄືທາງຈິບຫາຍ, ຄວນຮູ້ວ່າບໍ່ແມ່ນມິດແທ້, ເປັນມິດທຽມໂດຍເຫດສີ່ປະການ ຄື ໜຶ່ງ ເປັນຜູ້ຊັກນຳໃນການດື່ມຂອງມຶນເມົາ ຄືສຸລາ ແລະ ເມໄລ ອັນເປັນເຫດແຫ່ງຄວາມປະໝາດ. ສອງ ເປັນຜູ້ຊັກນຳໃນການທ່ຽວໄປຕາມທາງນ້ອຍທາງແຄບໃນເວລາກາງຄືນ. ສາມ ເປັນຜູ້ຊັກນຳໃນການທ່ຽວເບິ່ງມະຫໍລະສົບຄົບງັນ. ສີ່ ເປັນຜູ້ຊັກນຳໃນການຫຼິ້ນການພະນັນ ອັນເປັນເຫດແຫ່ງຄວາມປະໝາດ. ຄະຫະບໍດີບຸດ, ຄົນທີ່ຊັກນຳໃນທາງເສື່ອມ ທາງຈິບຫາຍ, ຄວນຮູ້ວ່າບໍ່ແມ່ນມິດແທ້, ເປັນມິດທຽມ ຫຼືວ່າຄົນທຽມມິດ ໂດຍເຫດສີ່ປະການນີ້ແລ. ພະຜູ້ມີພະພາກ ຜູ້ສຸຄົດສາສະດາ ຄັນຕັດໄວຍາກອນພາສິດນີ້ແລ້ວ, ຈຶ່ງໄດ້ຕັດຄາຖາປະພັນຕໍ່ໄປອີກວ່າ, ບຸກຄົນທີ່ບໍ່ແມ່ນມິດແທ້ສີ່ຈຳພວກນີ້ ຄື ໜຶ່ງ ມິດທີ່ຖືເອົາແຕ່ປະໂຫຍດຈາກຜູ້ອື່ນຝ່າຍດຽວ. ສອງ ມິດດີແຕ່ເວົ້າ, ສາມ ມິດເວົ້າປະຈົບ, ສີ່ ມິດຊັກນຳໃນທາງເສື່ອມ. ບັນດິດຮູ້ຢ່າງນີ້ແລ້ວ ຄວນເວັ້ນເສຍໃຫ້ຫ່າງໄກ ເໝືອນຄົນເວັ້ນທາງມີໄພສະເພາະໜ້າເສຍສະນັ້ນ. ຕໍ່ມາອີກ ມິດມີໃຈດີ ຫຼືວ່າມິດແທ້. ຄະຫະບໍດີບຸດ, ຄົນສີ່ຈຳພວກນີ້ ທ່ານຄວນຮູ້ວ່າເປັນມິດມີໃຈດີ ຫຼືວ່າມິດແທ້ ຄື ໜຶ່ງ ມິດມີອຸປະກາລະ, ທ່ານຄວນຮູ້ວ່າເປັນມິດມີໃຈດີ. ສອງ ມິດຮ່ວມສຸກຮ່ວມທຸກ, ທ່ານຄວນຮູ້ວ່າເປັນມິດມີໃຈດີ. ສາມ ມິດແນະນຳປະໂຫຍດ, ທ່ານຄວນຮູ້ວ່າເປັນມິດມີໃຈດີ. ສີ່ ມິດມີຄວາມຮັກໃຄ່, ທ່ານຄວນຮູ້ວ່າເປັນມິດມີໃຈດີ. ຄະຫະບໍດີບຸດ, ມິດມີອຸປະກາລະ, ທ່ານຄວນຮູ້ວ່າເປັນມິດມີໃຈດີໂດຍເຫດສີ່ປະການ ຄື ໜຶ່ງ ປ້ອງກັນມິດຜູ້ປະໝາດແລ້ວ, ສອງ ປ້ອງກັນຊັບຂອງມິດຜູ້ປະໝາດແລ້ວ, ສາມ ເມື່ອມີໄພກໍເປັນທີ່ເພິ່ງອາໄສໄດ້, ສີ່ ເມື່ອມີກິດທີ່ຈຳເປັນເກີດຂຶ້ນ ກໍຊ່ອຍໂພຄະຊັບໃຫ້ສອງເທົ່າຂອງຊັບທີ່ຕ້ອງການໃນກິດນັ້ນ. ຄະຫະບໍດີບຸດ, ມິດມີອຸປະກາລະ, ທ່ານຄວນຮູ້ວ່າເປັນມິດມີໃຈດີ ໂດຍເຫດສີ່ປະການນີ້ແລ. ຄະຫະບໍດີບຸດ, ມິດຮ່ວມສຸກຮ່ວມທຸກ, ທ່ານຄວນຮູ້ວ່າເປັນມິດມີໃຈດີ ໂດຍເຫດສີ່ປະການ ຄື ໜຶ່ງ ບອກຄວາມລັບແກ່ເພື່ອນ, ສອງ ປິດຄວາມລັບຂອງເພື່ອນ, ສາມ ບໍ່ລະຖິ້ມໃນຍາມອັນຕະລາຍ, ສີ່ ແມ່ນວ່າຊີວິດກໍອາດສະຫຼະເພື່ອປະໂຫຍດຂອງເພື່ອນໄດ້. ຄະຫະບໍດີບຸດ, ມິດຮ່ວມສຸກຮ່ວມທຸກ, ທ່ານຄວນຮູ້ວ່າເປັນມິດມີໃຈດີໂດຍເຫດສີ່ປະການນີ້ແລ. ຄະຫະບໍດີບຸດ, ມິດແນະນຳປະໂຫຍດ, ທ່ານຄວນຮູ້ວ່າເປັນມິດມີໃຈດີ ໂດຍເຫດສີ່ປະການນີ້ ໂດຍເຫດສີ່ປະການ ຄື ໜຶ່ງ ຫ້າມບໍ່ໃຫ້ທຳຄວາມຊົ່ວ, ສອງ ແນະນຳໃຫ້ຕັ້ງຢູ່ໃນຄວາມດີ, ສາມ ໃຫ້ຟັງສິ່ງທີ່ຍັງບໍ່ເຄີຍຟັງ, ສີ່ ບອກທາງສະຫວັນໃຫ້. ຄະຫະບໍດີບຸດ, ມິດແນະນຳປະໂຫຍດ, ທ່ານຄວນຮູ້ວ່າເປັນມິດມີໃຈດີ ໂດຍເຫດສີ່ປະການນີ້ແລ. ຄະຫະບໍດີບຸດ, ມິດມີຄວາມຮັກໃຄ່, ທ່ານຄວນຮູ້ວ່າເປັນມິດມີໃຈດີ ໂດຍເຫດສີ່ປະການ ຄື ໜຶ່ງ ບໍ່ພໍໃຈຄວາມເສື່ອມຂອງເພື່ອນ, ສອງ ພໍໃຈຄວາມຈະເລີນຂອງເພື່ອນ, ສາມ ຫ້າມຄົນທີ່ນິນທາເພື່ອນ, ສີ່ ສະໜັບສະໜູນຄົນທີ່ສັນລະເສີນເພື່ອນ. ຄະຫະບໍດີບຸດ, ມິດມີຄວາມຮັກໃຄ່, ທ່ານຄວນຮູ້ວ່າເປັນມິດມີໃຈດີ ໂດຍເຫດສີ່ປະການນີ້ແລ. ພະຜູ້ມີພະພາກຜູ້ສຸຄົດສາສະດາ ຄັນຕັດໄວຍາກອນພາສິດນີ້ແລ້ວ ຈຶ່ງໄດ້ຕັດຄາຖາປະພັນຕໍ່ໄປອີກວ່າ ບຸກຄົນທີ່ເປັນມິດມີໃຈດີສີ່ຈຳພວກນີ້ຄື ໜຶ່ງ ມິດມີອຸປະກາລະ, ສອງ ມິດຮ່ວມສຸກຮ່ວມທຸກ, ສາມ ມິດແນະນຳປະໂຫຍດ, ສີ່ ມິດມີຄວາມຮັກໃຄ່. ບັນດິດຮູ້ແຈ້ງຢ່າງນີ້ແລ້ວ ຄວນເຂົ້າໄປຄົບຫາໂດຍຄວາມຈິງໃຈ ເໝືອນມານດາຄົບຫາບຸດຂອງຕົນເອງສະນັ້ນ. ບັນດິດຜູ້ສົມບູນດ້ວຍສິນ ຍ່ອມຮຸ່ງເຮືອງສ່ອງສະຫວ່າງດັ່ງດວງໄຟ. ເມື່ອບຸກຄົນສະສົມໂພຄະຊັບຢູ່ ດັ່ງຕົວເຜິ້ງສ້າງຮັງ, ໂພຄະຊັບຂອງເຂົາກໍຍ່ອມເພີ່ມພູນຂຶ້ນ ດັ່ງຈອມປວກທີ່ຕົວປວກກໍ່ຂຶ້ນສະນັ້ນ. ຄະລືຫັດໃນຕະກູນຜູ້ສາມາດ ຄັນລວບລວມໂພຄະຊັບໄດ້ຢ່າງນີ້ແລ້ວ ຄວນແບ່ງໂພຄະຊັບອອກເປັນສີ່ສ່ວນ ຄື ໜຶ່ງສ່ວນໃຊ້ສອຍ, ສອງສ່ວນໃຊ້ປະກອບການງານ, ສ່ວນທີສີ່ເກັບໄວ້ດ້ວຍໝາຍໃຈວ່າຈະໃຊ້ ໃນຍາມມີອັນຕະລາຍ ຈຶ່ງຜູກມິດໄວ້ໄດ້. ວ່າດ້ວຍການປິດປ້ອງທິດທັງຫົກ. ອະລິຍະສາວົກຜູ້ເປັນຜູ້ປິດປ້ອງທິດທັງຫົກເປັນແນວໃດ? ຄະຫະບໍດີບຸດ, ທ່ານຄວນຮູ້ທິດທັງຫົກນີ້ ຄືຄວນຮູ້ວ່າມານດາບິດາເປັນທິດເບື້ອງໜ້າ, ຄວນຮູ້ວ່າອາຈານເປັນທິດເບື້ອງຂວາ, ຄວນຮູ້ວ່າບຸດ ແລະ ພັນລະຍາເປັນທິດເບື້ອງຫຼັງ, ຄວນຮູ້ວ່າມິດສະຫາຍເປັນທິດເບື້ອງຊ້າຍ, ຄວນຮູ້ວ່າທາດ ແລະ ກຳມະກອນເປັນທິດເບື້ອງລ່າງ, ຄວນຮູ້ວ່າສະມະນະພຣາມເປັນທິດເບື້ອງບົນ. ຄະຫະບໍດີບຸດ, ລູກຄວນບຳລຸງ ຫຼືວ່າປະຕິບັດຕໍ່ມານດາບິດາຜູ້ເປັນທິດເບື້ອງໜ້າ ໂດຍໜ້າທີ່ຫ້າປະການ ຄື ຜູ້ເປັນລູກຊິປະຕິບັດຕໍ່ແມ່ພໍ່ແນວໃດ? ຂໍ້ໜຶ່ງ, ທ່ານລ້ຽງເຮົາມາ, ເຮົາຈັກລ້ຽງທ່ານຕອບ. ສອງ, ຈັກທຳກິດຂອງທ່ານ. ສາມ, ຈັກດຳລົງວົງຕະກູນ. ສີ່, ຈັກປະພຶດຕົນໃຫ້ເໝາະສົມທີ່ຈະເປັນທາຍາດ. ຫ້າ, ເມື່ອທ່ານລ່ວງລັບໄປແລ້ວ, ທຳບຸນອຸທິດໃຫ້ທ່ານ. ມານດາບິດາຜູ້ເປັນທິດເບື້ອງໜ້າ, ບຸດບຳລຸງໂດຍໜ້າທີ່ຫ້າປະການນີ້ແລ. ມານດາບິດາຍ່ອມອະນຸເຄາະບຸດດ້ວຍໜ້າທີ່ຫ້າປະການ ຄື ຜູ້ເປັນແມ່ພໍ່ກໍຕ້ອງປະຕິບັດ ຫຼືວ່າອະນຸເຄາະລູກຄືກັນ ຫ້າປະການ ຄື ໜຶ່ງ, ຫ້າມບໍ່ໃຫ້ທຳຄວາມຊົ່ວ. ສອງ, ໃຫ້ຕັ້ງຢູ່ໃນຄວາມດີ. ສາມ, ໃຫ້ສຶກສາສິລະປະວິທະຍາ. ສີ່, ຫາພັນລະຍາທີ່ສົມຄວນໃຫ້. ຫ້າ, ມອບຊັບສົມບັດໃຫ້ໃນເວລາອັນສົມຄວນ. ຄະຫະບໍດີບຸດ, ມານດາບິດາຜູ້ເປັນທິດເບື້ອງໜ້າ, ບຸດບຳລຸງໂດຍໜ້າທີ່ຫ້າປະການນີ້ແລ. ແລະກໍຍ່ອມອະນຸເຄາະບຸດດ້ວຍໜ້າທີ່ຫ້າປະການນີ້. ທິດເບື້ອງໜ້ານັ້ນເປັນອັນຊື່ວ່າກຸນລະບຸດໄດ້ປິດປ້ອງ ທຳໃຫ້ກະເສີມປອດໄພແລ້ວດ້ວຍປະການຊະນີ້. ຕໍ່ມາອີກ, ຄະຫະບໍດີບຸດ, ສິດຄວນບຳລຸງອາຈານຜູ້ເປັນທິດເບື້ອງຂວາ ໂດຍໜ້າທີ່ຫ້າປະການ ຄື ສິດຄືລູກສິດນີ້ຊິບຳລຸງອາຈານແນວໃດ? ໜຶ່ງ, ລຸກຂຶ້ນຢືນຮັບ. ສອງ, ເຂົ້າໄປຄອຍຮັບໃຊ້. ສາມ, ເຊື່ອຟັງ. ສີ່, ດູແລເອົາໃຈໃສ່ຮັບໃຊ້. ຫ້າ, ຮຽນສິລະປະວິທະຍາໂດຍເຄົາລົບ. ອາຈານຜູ້ເປັນທິດເບື້ອງຂວາ, ສິດບຳລຸງໂດຍໜ້າທີ່ຫ້າປະການນີ້ແລ. ບັດນີ້ອາຈານກໍຍ່ອມອະນຸເຄາະສິດດ້ວຍໜ້າທີ່ຫ້າປະການຄືກັນ ຄື ໜຶ່ງ, ແນະນຳໃຫ້ເປັນຄົນດີ. ສອງ, ໃຫ້ຮຽນດີ. ສາມ, ບອກຄວາມຮູ້ໃນສິລະປະວິທະຍາທຸກຢ່າງດ້ວຍດີ. ສີ່, ຍົກຍ້ອງໃຫ້ປາກົດໃນມິດສະຫາຍ. ຫ້າ, ທຳຄວາມປ້ອງກັນໃນທິດທັງຫຼາຍ. ຄະຫະບໍດີບຸດ, ອາຈານຜູ້ເປັນທິດເບື້ອງຂວາ, ສິດບຳລຸງໂດຍໜ້າທີ່ຫ້າປະການນີ້ແລ. ກໍຍ່ອມອະນຸເຄາະສິດດ້ວຍໜ້າທີ່ຫ້າປະການຄືກັນ. ເຊິ່ງທິດເບື້ອງຂວານັ້ນເປັນອັນຊື່ວ່າສິດໄດ້ປິດປ້ອງ ທຳໃຫ້ກະເສີມປອດໄພແລ້ວດ້ວຍປະການຊະນີ້. ຕໍ່ມາອີກບາດນີ້ ຄະຫະບໍດີບຸດ, ສາມີຄວນບຳລຸງພັນລະຍາຜູ້ເປັນທິດເບື້ອງຫຼັງ ໂດຍຖານະຫ້າປະການ ຄື ສາມີຄືຜູ້ເປັນຜົວ ຊິບຳລຸງເມຍແນວໃດ? ໜຶ່ງ, ໃຫ້ກຽດຍົກຍ້ອງ. ສອງ, ບໍ່ດູໝິ່ນ. ສາມ, ບໍ່ປະພຶດນອກໃຈ. ສີ່, ມອບຄວາມເປັນໃຫຍ່ໃຫ້. ຫ້າ, ໃຫ້ເຄື່ອງແຕ່ງຕົວ. ພັນລະຍາຜູ້ເປັນທິດເບື້ອງຫຼັງ, ສາມີບຳລຸງໂດຍໜ້າທີ່ຫ້າປະການນີ້ແລ. ຍ່ອມອະນຸເຄາະສາມີ ດ້ວຍໜ້າທີ່ຫ້າປະການ ຄື ພັນລະຍາຊິອະນຸເຄາະສາມີແນວໃດ? ຄື ໜຶ່ງ ຈັດການງານດີ ສອງ ສົງເຄາະຄົນຂ້າງຄຽງດີ ສາມ ບໍ່ປະພຶດນອກໃຈ ສີ່ ຮັກສາຊັບທີ່ສາມີຫາມາໄດ້ ຫ້າ ຂະຫຍັນບໍ່ກຽດຄ້ານໃນກິດຈະການທັງປວງ. ຄະຫະບໍດີບຸດ ພັນລະຍາຜູ້ເປັນທິດເບື້ອງຫຼັງສາມີບຳລຸງໂດຍໜ້າທີ່ຫ້າປະການນີ້ແລ. ຍ່ອມອະນຸເຄາະສາມີດ້ວຍໜ້າທີ່ຫ້າປະການນີ້. ທິດເບື້ອງຫຼັງນັ້ນເປັນອັນຊື່ວ່າສາມີໄດ້ປິດປ້ອງ ທຳຄວາມກະເສີມປອດໄພແລ້ວດ້ວຍປະການຊະນີ້. ຕໍ່ມາອີກບາດນີ້ ຄະຫະບໍດີບຸດ ກຸນລະບຸດຄວນບຳລຸງມິດສະຫາຍ ຜູ້ເປັນທິດເບື້ອງຊ້າຍ ໂດຍໜ້າທີ່ຫ້າປະການ ຄື ຜູ້ເປັນມິດເປັນສະຫາຍກັນນີ້ ຊິບຳລຸງແນວໃດຫັ້ນນະ? ໜຶ່ງ ການໃຫ້ ຄືການແບ່ງປັນສິ່ງຂອງໃຫ້. ສອງ ກ່າວວາຈາເປັນທີ່ຮັກ. ສາມ ປະພຶດຕົນໃຫ້ເປັນປະໂຫຍດ. ສີ່ ວາງຕົນສະໝ່ຳສະເໝີ. ຫ້າ ບໍ່ເວົ້າຈາຫຼອກລວງກັນ. ມິດສະຫາຍຜູ້ເປັນທິດເບື້ອງຊ້າຍ ກຸນລະບຸດບຳລຸງໂດຍໜ້າທີ່ຫ້າປະການນີ້ແລ. ຍ່ອມອະນຸເຄາະກຸນລະບຸດດ້ວຍໜ້າທີ່ຫ້າປະການ ຄື ໜຶ່ງ ປ້ອງກັນມິດຜູ້ປະໝາດແລ້ວ. ສອງ ປ້ອງກັນຊັບຂອງມິດຜູ້ປະໝາດແລ້ວ. ສາມ ເມື່ອມີໄພກໍເປັນທີ່ເພິ່ງອາໄສໄດ້. ສີ່ ບໍ່ປະຖິ້ມໃນຍາມອັນຕະລາຍ. ຫ້າ ນັບຖືຕະຫຼອດເຖິງວົງຕະກຸນຂອງມິດ. ຄະຫະບໍດີບຸດ ມິດສະຫາຍຜູ້ເປັນທິດເບື້ອງຊ້າຍ ກຸນລະບຸດບຳລຸງໂດຍໜ້າທີ່ຫ້າປະການນີ້ແລ. ຍ່ອມອະນຸເຄາະກຸນລະບຸດດ້ວຍໜ້າທີ່ຫ້າປະການນີ້. ທິດເບື້ອງຊ້າຍນັ້ນເປັນອັນຊື່ວ່າກຸນລະບຸດໄດ້ປິດປ້ອງ ທຳໃຫ້ກະເສີມປອດໄພແລ້ວດ້ວຍປະການຊະນີ້. ຕໍ່ມາອີກ ຄະຫະບໍດີບຸດ ນາຍຄວນບຳລຸງທາດກຳມະກອນ ຜູ້ເປັນທິດເບື້ອງລ່າງ ໂດຍໜ້າທີ່ຫ້າປະການ ຄື ໜຶ່ງ ຈັດການງານໃຫ້ທຳຕາມສົມຄວນແກ່ກຳລັງ. ສອງ ໃຫ້ອາຫານ ແລະ ຄ່າຈ້າງ. ສາມ ດູແລຮັກສາຍາມເຈັບໄຂ້. ສີ່ ໃຫ້ອາຫານມີລົດແປກ ຄືແບ່ງອາຫານທີ່ເຂົາບໍ່ເຄີຍໄດ້ກິນໃຫ້. ຫ້າ ໃຫ້ຢຸດງານຕາມໂອກາດ. ທາດກຳມະກອນຜູ້ເປັນທິດເບື້ອງລ່າງ ນາຍບຳລຸງໂດຍໜ້າທີ່ຫ້າປະການນີ້ແລ. ຍ່ອມອະນຸເຄາະນາຍດ້ວຍໜ້າທີ່ຫ້າປະການ ຄື ທາດກຳມະກອນຊິບຳລຸງນາຍແນວໃດ? ຊິອະນຸເຄາະນາຍແນວໃດ? ຄື ໜຶ່ງ ຕື່ນຂຶ້ນເຮັດງານກ່ອນນາຍ. ສອງ ເລີກງານເຂົ້ານອນຕາມຫຼັງນາຍ. ສາມ ຖືເອົາແຕ່ຂອງທີ່ນາຍໃຫ້. ສີ່ ເຮັດງານໃຫ້ດີຂຶ້ນ. ຫ້າ ນຳຄຸນຂອງນາຍໄປສັນລະເສີນ. ຄະຫະບໍດີບຸດ ທາດກຳມະກອນ ຜູ້ເປັນທິດເບື້ອງລ່າງ ນາຍບຳລຸງໂດຍໜ້າທີ່ຫ້າປະການນີ້ແລ. ຍ່ອມອະນຸເຄາະນາຍດ້ວຍໜ້າທີ່ຫ້າປະການນີ້. ທິດເບື້ອງລ່າງນັ້ນເປັນອັນຊື່ວ່າ ນາຍໄດ້ປິດປ້ອງ ທຳໃຫ້ກະເສີມປອດໄພແລ້ວ ດ້ວຍປະການຊະນີ້. ຕໍ່ມາອີກ ຄະຫະບໍດີບຸດ ກຸນລະບຸດຄວນບຳລຸງສະມະນະພາມ ຜູ້ເປັນທິດເບື້ອງບົນ ໂດຍໜ້າທີ່ຫ້າປະການ ຄື ຄາລະວາດຍາດໂຍມ ຊິບຳລຸງສະມະນະພາມ ຄືນັກບວດແນວໃດ? ໜຶ່ງ ຈະທຳສິ່ງໃດກໍທຳດ້ວຍເມດຕາ. ສອງ ຈະເວົ້າສິ່ງໃດກໍເວົ້າດ້ວຍເມດຕາ. ສາມ ຈະຄິດສິ່ງໃດກໍຄິດດ້ວຍເມດຕາ. ສີ່ ເປີດປະຕູຕ້ອນຮັບ. ຫ້າ ຖວາຍອາມິສະທານເປັນປະຈຳ. ສະມະນະພາມຜູ້ເປັນທິດເບື້ອງບົນ ກຸນລະບຸດບຳລຸງໂດຍໜ້າທີ່ຫ້າປະການນີ້ແລ. ຍ່ອມອະນຸເຄາະກຸນລະບຸດດ້ວຍໜ້າທີ່ຫ້າປະການ ຄື ໜ້າທີ່ຂອງສະມະນະພາມຊິອະນຸເຄາະກຸນລະບຸດ ຫຼືວ່າຍາດໂຍມແນວໃດ? ໜຶ່ງ ຫ້າມບໍ່ໃຫ້ທຳຄວາມຊົ່ວ. ອັນນີ້ຄືໜ້າທີ່ຂອງສະມະນະພາມຂໍ້ທີໜຶ່ງ ຕ້ອງແນະນຳຫ້າມບໍ່ໃຫ້ທຳຄວາມຊົ່ວ. ສອງ ໃຫ້ຕັ້ງຢູ່ໃນຄວາມດີ. ສາມ ອະນຸເຄາະດ້ວຍນ້ຳໃຈອັນງາມ. ສີ່ ໃຫ້ໄດ້ຟັງສິ່ງທີ່ຍັງບໍ່ເຄີຍຟັງ. ຫ້າ ອະທິບາຍສິ່ງທີ່ເຄີຍຟັງແລ້ວໃຫ້ເຂົ້າໃຈແຈ່ມແຈ້ງ. ຫົກ ບອກທາງສະຫວັນໃຫ້. ຄະຫະບໍດີບຸດ ສະມະນະພາມຜູ້ເປັນທິດເບື້ອງບົນ ກຸນລະບຸດບຳລຸງໂດຍໜ້າທີ່ຫ້າປະການນີ້ແລ. ຍ່ອມອະນຸເຄາະກຸນລະບຸດດ້ວຍໜ້າທີ່ຫົກປະການນີ້. ທິດເບື້ອງບົນນັ້ນເປັນອັນຊື່ວ່າກຸນລະບຸດໄດ້ປິດປ້ອງ ທຳໃຫ້ກະເສີມປອດໄພແລ້ວ ດ້ວຍປະການຊະນີ້. ພະຜູ້ມີພະພາກຜູ້ສຸຄົດສາສະດາ ຄັນຕັດໄວຍາກອນພາສິດນີ້ແລ້ວ ຈຶ່ງໄດ້ຕັດຄາຖາປະພັນຕໍ່ໄປອີກວ່າ: ມານດາບິດາເປັນທິດເບື້ອງໜ້າ, ອາຈານເປັນທິດເບື້ອງຂວາ, ບຸດພັນລະຍາເປັນທິດເບື້ອງຫຼັງ, ມິດສະຫາຍເປັນທິດເບື້ອງຊ້າຍ, ທາດກຳມະກອນເປັນທິດເບື້ອງລ່າງ, ສະມະນະພາມເປັນທິດເບື້ອງບົນ. ຄະລືຫັດໃນຕະກຸນຜູ້ມີຄວາມສາມາດຄວນໄຫວ້ທິດເຫຼົ່ານີ້. ບັນດິດຜູ້ສົມບູນດ້ວຍສິນ, ເປັນຄົນລະອຽດ ແລະ ມີໄຫວພິບ, ມີຄວາມປະພຶດຈຽມຕົນ, ບໍ່ແຂງກະດ້າງ, ເຊັ່ນນັ້ນຍ່ອມໄດ້ຍົດ. ຄົນຂະຫຍັນບໍ່ກຽດຄ້ານ, ຍ່ອມບໍ່ຫວັ່ນໄຫວໃນອັນຕະລາຍທັງຫຼາຍ. ຄົນມີຄວາມປະພຶດບໍ່ຂາດຕອນ, ມີປັນຍາເຊັ່ນນັ້ນຍ່ອມໄດ້ຍົດ. ຄົນມັກສົງເຄາະ, ມັກສ້າງໄມຕີ, ຮູ້ເລື່ອງທີ່ເຂົາບອກ, ປາສະຈາກຄວາມຂີ້ຖີ່, ເປັນຜູ້ມັກແນະນຳ, ຊີ້ແຈງສະແດງເຫດຜົນເຊັ່ນນັ້ນຍ່ອມໄດ້ຍົດ. ການໃຫ້, ການເວົ້າວາຈາເປັນທີ່ຮັກ, ການປະພຶດປະໂຫຍດໃນໂລກນີ້ ແລະ ການວາງຕົນສະໝ່ຳສະເໝີໃນທຳນັ້ນໆຕາມສົມຄວນ. ສັງຄະຫະທຳ ຄືທຳເຄື່ອງຍຶດໜ່ຽວເຫຼົ່ານີ້ແລ ຊ່ວຍອຸ້ມຊູໂລກ ເໝືອນລິ້ມສະຫຼັກເພົາຄຸມລົດທີ່ແລ່ນໄປໄວ້ໄດ້ສະນັ້ນ. ຖ້າບໍ່ມີສັງຄະຫະທຳເຫຼົ່ານີ້, ມານດາ ຫຼື ບິດາກໍບໍ່ຄວນໄດ້ການນັບຖື ຫຼື ການບູຊາເພາະບຸດເປັນເຫດ, ແຕ່ເພາະບັນດິດເລັງເຫັນຄວາມສຳຄັນຂອງສັງຄະຫະທຳເຫຼົ່ານີ້. ສະນັ້ນ, ບັນດິດເຫຼົ່ານີ້ຈຶ່ງເຖິງຄວາມເປັນໃຫຍ່ ແລະ ເປັນຜູ້ໜ້າສັນລະເສີນ. ເມື່ອພະຜູ້ມີພະພາກຕັດຢ່າງນີ້ແລ້ວ, ສິງຄາລະກະຄະຫະບໍດີບຸດໄດ້ຂາບທູນພະຜູ້ມີພະພາກດັ່ງນີ້ວ່າ: ຂ້າແຕ່ພະອົງຜູ້ຈະເລີນ, ພາສິດຂອງພະຜູ້ມີພະພາກແຈ່ມແຈ້ງຍິ່ງຫຼາຍ. ຂ້າແຕ່ພະອົງຜູ້ຈະເລີນ, ພາສິດຂອງພະຜູ້ມີພະພາກແຈ່ມແຈ້ງຍິ່ງຫຼາຍ. ພະຜູ້ມີພະພາກຊົງປະກາດທຳແຈ່ມແຈ້ງໂດຍປະການຕ່າງໆ, ປຽບເໝືອນບຸກຄົນຫງາຍຂອງທີ່ຂວ້ຳ, ເປີດຂອງທີ່ປິດ, ບອກທາງແກ່ຄົນຫຼົງທາງ ຫຼື ໄຕ້ປະທີບໃນທີ່ມືດ, ດ້ວຍຕັ້ງໃຈວ່າ ຄົນມີຕາດີຈະເຫັນຮູບໄດ້. ຂ້ານ້ອຍນີ້ຂໍເຖິງພະຜູ້ມີພະພາກ ພ້ອມທັງພະທຳ ແລະ ພະສົງວ່າເປັນສະລະນະ. ຂໍພະຜູ້ມີພະພາກຈົ່ງຊົງຈຳຂ້ານ້ອຍວ່າເປັນອຸບາສົກຜູ້ເຖິງສະລະນະ ຄືທີ່ເພິ່ງ, ຕັ້ງແຕ່ວັນນີ້ເປັນຕົ້ນໄປ ຈົນຕະຫຼອດຊີວິດ. ອ້າວ ກໍຖືວ່າການຟັງທຳມາເລື່ອງສິງຄາລະກະມານົບ ກໍຖືວ່າຍາວສົມຄວນເນາະ. ແຕ່ວ່າເພິ່ນຟັງຈົບແລ້ວກໍຮູ້ສຶກວ່າເພິ່ນເຂົ້າໃຈແຈ່ມແຈ້ງ ຈຳໄດ້ ຢ່າງທີ່ກ່າວມາ. ພວກເຮົາທັງຫຼາຍກໍ ຈັກຊິຈຳໄດ້ຄືເພິ່ນຫຼືບໍ່ເນາະ, ຈັກຂໍ້ໜຶ່ງຫຼືແນວໃດ ມັນຫຼາຍຢ່າງ. ແຕ່ແນວໃດກໍຕາມເນາະ ກໍຖືວ່າມັນກໍຕ້ອງມີແນວຈຳແດ່ແຫຼະ, ສັນຍາຄືຄວາມຈຳ, ເຖິງຊິລືມໄປກໍບໍ່ເປັນຫຍັງ, ມີໂອກາດກໍຟັງໃໝ່ໄປເລື້ອຍໆ, ໄດ້ຂໍ້ຄິດນຳໄປປະຕິບັດເນາະ ໃນຊີວິດຂອງພວກເຮົາ. ເອົາ ໃນທີ່ສຸດກໍຂໍອຳນວຍອວຍໄຊໃຫ້ພອນ ທ່ານທັງຫຼາຍຈົ່ງມີແຕ່ຄວາມສຸກ ຄວາມຈະເລີນ, ຈະເລີນໂດຍອາຍຸ ວັນນະ ສຸຂະ ພະລະ, ຈະເລີນດ້ວຍທານ ດ້ວຍສິນ ດ້ວຍພາວະນາ, ຈົ່ງທຸກຕົນທຸກຄົນເທີ້ນ.